ທາຍສະບາຍດີເດີ ເອັຟຊີສາວນາງເບິດທຸກຜູ້ທຸກຄົນເນາະ. ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຈຶ່ງໄປຫານ້ອງກະຕຸກ ເພາະວ່າສາວນາງເອີ້ນເພິ່ນກິນແກງໜໍ່ໄມ້ ເພິ່ນກໍບໍ່ມາ ວ່າເພິ່ນເປັນຈັ່ງໃດເນາະ. ເພິ່ນຂ້າເອົາລູກເພິ່ນບໍ ຫຼືເປັນແນວໃດ ເພິ່ນຄືບໍ່ມາກິນແກງໜໍ່ໄມ້ນຳສາວນາງ. ເພາະວ່າສາວນາງວ່າສາວນາງໄປຫາໜໍ່ໄມ້ ແລະສາວນາງເອີ້ນເພິ່ນມາກິນ ແຕ່ເພິ່ນຫາບໍ່ມາ. ພໍ່ແມ່ພີ່ນ້ອງ ພວກຂີ້ດິນນີ້ຍັງບໍ່ແລ້ວຢູ່ເນາະ ເພິ່ນແດດ ຄືຊິມາແລງພຸ້ນແຫຼະ ພໍ່ແມ່ພີ່ນ້ອງ ແດດເພິ່ນບໍ່ອັນນັ້ນເນາະ. ສະບາຍດີ ເປັນຈັ່ງໃດຈັ່ງບໍ່ມາກິນເຂົ້າຫາ? ບໍ່ ເຖົ້າລົດຖ້າວ່າແມ່ເພິ່ນຊິມາກິນແກງໜໍ່ໄມ້. ໂອ້ ຮະ ນົມແຕ່ຫານີ້ມັນໃຫຍ່ຕາຍ. ສອນເນາະ ເພິ່ນມີເນາະ ສອນເນາະ ນົມແຕ່ຫານີ້ມັນຄືໃຫຍ່ແທ້ ມາໃຫ້ກູເດ້. ເອົາໄປຫຍັງໃຫຍ່ໄດ້ເດ້ ເອົາມາໃຫ້ແມ່ນເປັນອັນນະ ໃຫ້ເຖົ້ານາງເດ້ ວ່າລູກ ຢ່າໄຫ້ເດີ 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 ໃຫຍ່ເຮັດເພິ່ງເລີງ ເບິ່ງ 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 ລຸກຢືນດູຕຸກ ນອນ ນອນລົງເບິ່ງກ່ອນ ໃຄຢູ່ນຸ່ງຊົງ ຢ່າໄຫ້ເດີ ຢ່າໄຫ້ເດີ. ໂອ້ຍ ບໍ່ໄດ້ ມັນໄຫ້ ບໍ່ໄດ້ ບໍ່ໄດ້ ມັນໄຫ້ ບໍ່ໄດ້ ມັນໄຫ້ ຖ່າຍເອົາບໍ່ໄດ້ ມັນໄຫ້. ເອົາແລ້ວ ມາເລຍຕີນອີສັນນີ້ນະ. ຟັງເອົາ ມາເລຍຕີນອີສັນນີ້ນະ ອີສັນຄືໄທ ຕີນກໍຄືລາວນີ້ແຫຼະ. ໂອ້ຍ ເຮືອນຊາດເດ້ເນາະ. ໝາກແຕງເຂົາແຕ່ນະຫາຫຼາຍໆ ວ່າມັນຍາວແຫຼະ ມີແຕ່ໄຫ້ວ່າໄປຂົ້ວ ໄປອັນນັ້ນຢູ່ໃສ ຕຸກ ຫຼາຍໆເຕີບບໍ່ລູກ? ຫຼາຍໆເຕີບ. ແມງຄືນແດ່ໄດ໋ ຈະໄປກັບໃຜ? ຢ່າໄຫ້ແລ້ວກໍໄປກ້ານແມງ. ໂອ້ ສຸດຍອດ ນ້ອງກະຕຸກສຸດຍອດເຮີ້ຍ. ເມື່ອຍໄຫ້ ເມື່ອຍໄຫ້ໄປກ້ານແມງເສີຍ ກໍໄດ້ມາກິນເສີຍ. ໂອ້ຍ ຕາຍແລ້ວ ໃຫ້ໝູຍົວະຈົນເມື່ອຍ ບັດອັນອ້ອມແອ້ມຜູ້ຢູ່ນຳກັນກໍຈົນຊິມາຍົວະເພິ່ນ ຊິໄຫ້ນຳເພິ່ນແຫຼະ. ໂອ້ ໄປແລ້ວໄປກ້ານແມງເສີຍວ່າໝູກໍໄດ້. ອ້າຍ ແມ່ນາງເອີ້ນໄປກິນແກງໜໍ່ໄມ້ບໍ່ໄປ ຈັກວ່າໄດ້ແມງຫຼາຍໄວ້ກິນຈັກ. ເບິດແຕ່ມື້ຄືນນີ້ ເບິດແຕ່ຄືນນີ້ ມາແລ້ວຄົວກິນເລີຍ. ແຊບຢູ່ບໍ່ຫະ? ແຊບ. ມັນໄຂ່ແຫຼະເນາະ. ໄຂ່ຫຼາຍແລ້ວ ບໍ່? ເຕັມທ້ອງ ເຕັມທ້ອງໄຂ່ ບໍ່? ຟ້າມືດຝົນ ຝົນຊິຕົກ. ມື້ເຊົ້ານີ້ຂົນດິນນີ້ອີກບໍ່? ຂົນ. ມາແລງກໍຊິຂົນອີກແລ້ວນີ້ເນາະ. ຂົນ. ຂົນຊະໃສ່ແຖວບໍ່ມັນຕ່ຳນີ້ບໍ່? ໂດຍ. ເອົາລໍ້ຍູກ. ໂອ້ ລູກເພິ່ນກໍນອນກະເດວກະດາວ ກະເດວກະດາວນຳປ້າກັບລຸງຢູ່ພຸ້ນ ກະເດວກະດາວ ກະເດວກະດາວຢູ່. ກິນອີ່ມລຽບຮ້ອຍວ່າຕິ ແກງໜໍ່ໄມ້ກໍໄດ້. ກິນເຂົ້າໜ້ອຍດຽວ ກິນເຂົ້າໜ້ອຍດຽວ. ເປັນໄດ ລູກໄຫ້ບໍ່? ຮະ? ເອີຍ ຜີບ້າ ຄິດຫຍັງອີກແລ້ວ? ຈະວ່າລູກໄຫ້ສໍ ຄິດຫຍັງ? ຈະມາກິນໜ້ອຍດຽວ. ໂອ້ຍ ບໍ່ແລຫາກໄດ້ເມືອລູກໂຕນັ້ນນະ ເວົ້າບໍ່ແລຫາກໄດ້ເມືອ. ມີແຕ່ຫາຢູ່ຫາກິນ ກິນເຂົ້າໃຫ້ມັນອີ່ມ ຍັງຊິໄດ້ເມືອຢູ່. ມາແລງນີ້ໄປກ້ານນຳກັນນີ້ຫະ ຊິໄປບໍ່ມາແລງນີ້? ແມ່ນາງກໍວ່າຊິໄປໄດ໋. ຮະ? ໄປກໍໄປ. ຮະ? ແມ່ນາງກໍຊິໄປ ໄປກ້ານມາຂົ້ວກິນມະແລງ ກໍຊິວ່າບໍ່ໄປ ບໍ່ແມ່ນແນວ ບໍ່ໄດ້ໄກປານໃດເນາະ ໄປກ້ານມາຄືນແຖວນີ້ແຫຼະ ກ້ານແຖວສວນອ້ອຍນີ້ ກ້ານແລ້ວກໍເລາະມາ ໄດ້ບໍ່ຖ້ວຍໜຶ່ງ? ຖ້ວຍນ້ອຍໄດ້ບໍ່? ໄດ້ຊ່ຳໃດຊະ? ເຕັມບໍ່ຖ້ວຍນ້ອຍນີ້? ຊ່ຳນະ ເຕັມນະ ສອງຄົນ. ຄັນຝົນຕົກ ແມ່ນາງເວົ້າວ່າຝົນຕົກ ສົມມຸດວ່າຝົນຕົກມື້ນີ້ນີ້ຫະ ມື້ອື່ນຕອນແລງເຮົາຈັ່ງໄປນີ້ໄດ້ຫຼາຍ. ເບິ່ງ ຊິໄປເລາະເບິ່ງໝາກແຕງນ້ອງກະແຕກັນເດີພໍ່ແມ່ພີ່ນ້ອງ. ແມ່ນາງຊິໄປຫາເລາະເບິ່ງໝາກຕອກໝາກແຕງກັບພຸ້ນ ແລ້ວກໍນອນແຕ່ເພິ່ນ ໄປເລາະເບິ່ງກັນເດີນ້ອງຕຸກເດີ. ຫາເລາະເບິ່ງໝາກຕອກໝາກແຕງ ຫາເລາະເບິ່ງໝາກແຕງນ້ອງກະແຕກ່ອນ. ປ້າ ຜູ້ຫຼານແຕ່ເພິ່ນກໍນອນນຳກັນກັບປ້າກັບລຸງ ພາກັນນອນດຶງກັນຢູ່. ເພິ່ນຍັງບໍ່ທັນໄດ້ອັນນັ້ນ. ມີສາຍໝາກແຕງໝາກຖົ່ວເພິ່ນ. ແຕ່ນາງກໍບໍ່ໄດ້ເລາະມາແຕ່ເຫິງແລ້ວເດ້. ໂອ້ ໂອ້ ດຽວມາເກັບໄວ້ກ່ອນ. ປ້າ ປູກໝາກບົວລະປູກ ເດ້ ໝາກແຕງ ເອົາທາງຂຽວແບບນີ້ ມັນຂຶ້ນແລ້ວເດ້ນີ້ ມັນຍາວແລ້ວ. ມີແຕ່ມົດອັນນີ້ແຫຼະນີ້ ມົດແດງດິນ. ປ້າ ຫຍ້ານີ້ຂຽວຄັກອັນນີ້. ໂອ້ ຫຍ້ານີ້ ປ້າ ເດ້ ໜໍ່ໄມ້ກໍຕິດແລ້ວນີ້ຮະ ເດີ ຕິດແລ້ວໜໍ່ໄມ້ນີ້. ໂອ້ຍ ຕາຍເບິດພຸ້ນ ນັ້ນກໍຕິດແລ້ວໜໍ່ໄມ້. ເພິ່ນລ້ຽງປາ ປາຫຍັງເລີຍ ຍ່າງຂໍເບິ່ງແດ່. ປາດຸກ ປາດຸກ ປາ ຝຣັ່ງເພິ່ນເນາະ. ປາດຸກ ລ້ຽງປາດຸກໄດ້ເລື່ອງແລ້ວແບບນີ້. ນ້ຳມັນອັນນີ້ ແຍງອ້ອມຢ້ານຝົນຕົກແລ້ວ ນ້ຳອັນນີ້ມັນອັນນັ້ນ ແລ້ວມັນຊິໄຫຼໄປ ພໍ່ແມ່ພີ່ນ້ອງ ມັນຊິໄຫຼໄປເບິດ ຄັນບໍ່ເອົາແຍງອ້ອມໄວ້ກໍໄດ້ເນາະ. ໂອ້ ໃຫຍ່ເຕີບເລີຍ. ໂອ້ ໂອ້ ນ້ຳນີ້ແຫຼະ ປົກກະຕິຄັນແບບອັນນັ້ນ ເຮົາເປັ່ງນ້ຳອອກເນາະ. ນີ້ນ້ຳອັນນີ້ມັນກໍຊິປ່ຽນບໍ່ໄດ້ເລີຍແຫຼະ ຢູ່ແບບນີ້ເລີຍ. ຄັນແບບນີ້ແບບນັ້ນລະປ່ຽນນ້ຳອອກ. ໂອ້ ເພິ່ນເອົາໝາກຫອຍນີ້ຖິ້ມໃສ່ພ້ອມ ລ້ຽງຫອຍນີ້ບໍ? ຜັກບົ້ງປູກຜັກອັນນີ້ໃສ່ໄດ້ເລື່ອງແລ້ວ. ຄັກໆໆ ເລີຍເນາະ ນ້ອງກະແຕ. ສະນາງມາເບິ່ງນ້ອງປານ້ອງກະແຕ ສະນາງກໍບໍ່ຄ່ອຍມາທາງນີ້ຈັກເທື່ອ ເພາະວ່າສະນາງກໍຫາກະມານີ້ແຫຼະ ເພາະມັນຊິມືດແດ່ພໍ່ແມ່ພີ່ນ້ອງ. ເບິ່ງສະນາງຊິໄປ ຝົນມັນຫົ່ມແລ້ວມັນມືດມັນແດດແຮງເນາະ. ແມ່ເນາະ ພໍ່ແມ່ພີ່ນ້ອງ ສະນາງກໍເລີຍມາຖາມມາໄຖ່ນ້ອງກະຕຸກເພິ່ນວ່າເປັນໃດ ຂອງວ່າສະນາງເວົ້າວ່າສະນາງແກງໜໍ່ໄມ້ແລ້ວ ສະນາງຊິເອີ້ນເພິ່ນໄປກິນ ພໍ່ແມ່ພີ່ນ້ອງ. ຂອງວ່າສະນາງມາແຕ່ຫາໜໍ່ໄມ້ ແລ້ວເພິ່ນກໍໄປຊື້ໜໍ່ໄມ້ນຳສະນາງ ໄປຊື້ມາ ອັນນ້ອງກະແຕໃຫ້ຊື້ເອົາຖົງໜຶ່ງໄປແກງກິນ. ສະນາງກະໄດ້ໜໍ່ໄມ້ບໍ່ຫຼາຍເນາະ ສະນາງກໍວ່າ ແກງໃສ່ເຕັມໝໍ້ພຸ້ນແຫຼະ ກະຊິເອີ້ນກັນພາກັນໄປກິນນຳກັນ. ເພິ່ນກໍເລີຍຊື້ເອົາຖົງໜຶ່ງມາແກງກິນຢູ່ເຮືອນ ເພິ່ນບໍ່ໄດ້ໄປກິນນຳສາວນາງ ພໍ່ແມ່ພີ່ນ້ອງ. ກໍເອີ້ນສາວເທືອງ ສາວເທືອງກໍໄປຊົດໜ້ອຍໜຶ່ງເນາະ. ສາວນາງກໍປົກກະຕິສາວນາງກໍຊິບໍ່ແກງຫຼາຍ ເພາະວ່າສາວນາງກິນຫຼາຍບໍ່ໄດ້ ແກງໜໍ່ໄມ້ກໍໄດ້ ເພາະວ່າມັນຕິດທ້ອງກະເພາະ ພໍ່ແມ່ພີ່ນ້ອງ. ກໍຄິດວ່ານ້ອງກະຕຸກຊິໄປກິນນຳ ນ້ອງກະຕຸກນ້ອງແຕ່ຫັ້ນແຫຼະ ຄິດວ່າເພິ່ນຊິໄປກິນນຳ ບັດແລກບັດວ່າຊື້ເອົາແຫຼະ ສາວນາງວ່າເພິ່ນຊິຕົ້ມ ບັດແລກບັດວ່າສາວນາງແກງສຸກ ເອີ້ນແຫຼະ ເພິ່ນວ່າເພິ່ນກໍແກງຄືກັນ ແມ່ເອີຍ ກິນໂລດແມ່ນາງ ເພິ່ນວ່າ ເຮົາກໍແກງຄືກັນວ່າ. ກໍຊິປະມານນີ້ແຫຼະເນາະ ມາຖາມໄຖ່ນ້ອງກະຕຸກ ສາວນາງກໍເລີຍມາເວົ້າຫຍອກເພິ່ນ ເປັນໃດວ່າຄືນນີ້ ເພິ່ນວ່າໄຫ້ ອັນນີ້ເພິ່ນວ່າຢ່າໄຫ້ ໄປກ້ານແມງ ອັນນັ້ນຈັກແມງຫຍັງ ແມງຢູ່ໃນຂີ້ເຫຍື້ອແຫຼະ ພໍ່ແມ່ພີ່ນ້ອງ ທາງບ້ານສາວນາງເອີ້ນວ່າແມງກອງຂີ້ເຫຍື້ອເນາະ ອັນແມງສີແດງໆນັ້ນແຫຼະ. ກະຢູ່ບ້ານສາວນາງພາກັນຂົ້ວກິນເນາະ ໂຕສາວນາງໄປກ້ານແບບເມື່ອກ່ອນແຫຼະ ພໍ່ແມ່ພີ່ນ້ອງ ຢ່າໄຫ້ແລ້ວກະໄປກ້ານເພິ່ນຫາ. ຕໍ່ໄປນີ້ ມື້ນີ້ຫັ້ນສາວນາງຈະຊວນເພິ່ນໄປອີກ ຄັນຖ້າວ່າຝົນບໍ່ຕົກມາແລງ ສາວນາງຊິໄປກ້ານຄືກັນ ພໍ່ແມ່ພີ່ນ້ອງ ຊວນນ້ອງກະຕຸກໄປກ້ານເນາະ ເພິ່ນວ່າໄປ ເພິ່ນວ່າ. ຊັ້ນສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ຕອນນີ້ກະມືດຟ້າຄາຝົນເນາະ ຝົນຊິຕົກກະຄຶ້ມແດ່ ແດດແດ່ ເອົາວະໄປວະມາ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ໄປທາງໃດມາທາງໃດກະຊິຖ່າຍໃຫ້ FC ໄດ້ເບິ່ງອີກຄືເກົ່າ. ຝາກກົດໄລ້ ກົດແຊ ກົດຕິດຕາມສາວນາງແດ່ເດີ FC ຂອງສາວນາງເບິດທຸກຜູ້ທຸກຄົນເນາະ. ໂຕໃດເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ FC ຫຼາຍໆຄົນເນາະ. ກະສະບາຍດີ.